ບາຍດີເອັຟຊີພີ່ນ້ອງ ມື້ນີ້ ໂອ້ຍ ບໍ່ໄດ້ລົງຄລິບສູ່ພີ່ສູ່ນ້ອງດົນແລ້ວເນາະ ພີ່ນ້ອງເນາະ. ມື້ນີ້ມີເວລາພີ່ນ້ອງເອີຍ ວັນເສົາທີ 27 ຊັ້ນເດ. ມື້ນີ້ບັນຍາກາດລົງມາຫຼິ້ນບ້ານຄັງພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາ ຍາມຟ້າຍາມຝົນ ພີ່ນ້ອງເຮົາກໍລົງໄຮ່ລົງນາພີ່ນ້ອງເອີຍ. ມື້ນີ້ຖືວ່າສະຫຼະເວລາເນາະ ມາຢ້ຽມຢາມຖາມຂ່າວທາງອ້າຍນ້ອງເຮົາເດີເນາະ. ພິເສດກໍທາງເຈົ້າພາບເຈົ້າງານ ມື້ນີ້ເພິ່ນໄດ້ຈັດສັນອັນຫາເນາະ ອາຫານການກິນເພິ່ນວ່າພຽບພ້ອມ. ເອົາ ມີພິເສດທັງເສຍພາເດີ ເດີນທາງມາແຕ່ປາກເຊພີ່ນ້ອງ. ມາເປັນພໍ່ຄົວພີ່ນ້ອງນະ ນີ້ນະ. ເອົາ ເພິ່ນວ່າເດີນທາງມາແຕ່ປາກເຊ ອອກມາແຕ່ພຸ້ນ 6 ໂມງເນາະ. 6 ໂມງ ຂອງຄອບຄົວ 2 ຊົ່ວໂມງປາຍ. ໂອ້ ເອົາ ເພິ່ນມາກັບລົດເກັງຄູ່ໃຈພີ່ນ້ອງເອີຍ. ເສັ້ນທາງນີ້ເຮົາກໍທາງພີ່ນ້ອງເດີ ທາງສະໜາມໄຊເຮົາເດີ ເມືອງໃໝ່ຫາສະໜາມໄຊເຮົາກໍຢ່າວ່າແລ້ວສົມຄວນເນາະ. ສຸດຍອດເລີຍ ແລ້ວແຫຼະ ບັນຍາກາດພີ່ນ້ອງເອີຍ. ພໍດີໃກ້ກັບທົ່ງໄຮ່ທົ່ງນາພີ່ນ້ອງນີ້ເດ້. ອັນນີ້ກໍຄືພູຫຼວງເນາະ ບັນຍາກາດພໍດີເຂົາກໍດຳນາພີ່ນ້ອງເອີຍ. ບັນຍາກາດ ບັນຍາກາດ. ມື້ນີ້ເພິ່ນວ່າທ່ຽວຊົມບັນຍາກາດໄຮ່ທົ່ງນາ. ຮ້ອນຂະໜາດເນາະ ໄດ້ ກິນໄດ້ໝົດເລີຍ. ມາ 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 ອັນນັ້ນ ມາເດີພີ່ນ້ອງເດີ. ໂອ້ ເບຍລາວ ເບຍຂອງຄົນລາວ ຄົນຈິງໃຈ ຊັ້ນເດ. ມາ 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 ພິເສດເອວາ ເອວາ ເທວາ ເທວາບໍ່ ເທວາ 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 ເກີດເດືອນທັນວາກໍເລີຍເປັນ ເອົາ ເທວາ ແສງຄຳຍອງ. ບັນຍາກາດພີ່ນ້ອງ. ເອົາ ມາເດີ ພິເສດສາວໆເດີ ຢູ່ເຮືອນຫັ້ນເນາະ. ຜູ້ສາວເພິ່ນຍັງອະນາໄມເຮືອນຢູ່. ໂອ້ ລືມເອົາຜັກຂະແຍງລົງມາ. ພໍດີງາມພີ່ນ້ອງ. ບັນຍາກາດບ້ານຄັງ. ໂອ້ ຝົນກໍຕົກມາພີ່ນ້ອງ ເມື່ອກີ້ນີ້ ຝົນຕົກລົງມາພີ່ນ້ອງ ກໍເລີຍເຮັດໃຫ້ທ້ອງຟ້າເຮົາກໍມືດຄຶ້ມແດ່ເນາະ. ບໍ່ວ່າກັນພີ່ນ້ອງເອີຍ ຍາມໄຮ່ຍາມນາ ຍາມຮົ້ວຍາມສວນ ຝົນຟ້າສັງຄະທານພີ່ນ້ອງເນາະ ໄດ້ຕົກລົງມາ ຊາວໄຮ່ຊາວນາເຮົາກໍໄດ້ປັກດຳ. ຜູ້ບາງຄົນກໍດຳນາກໍສຳເລັດ ຜູ້ບາງຄົນກໍຍັງບໍ່ທັນດຳເທື່ອເນາະ. ກໍຖືວ່າຟ້າຝົນປີນີ້ເພິ່ນວ່າຫຼາຍເນາະ ນ້ຳໄຮ່ນ້ຳນາເຕັມທີ່ ວ່າຊັ້ນເດ. ເອົາ ມີພິເສດເດີ ເຈົ້າພາບເຈົ້າງານມື້ນີ້. ເຈົ້າພາບເພິ່ນເດີ ຕ້ອງຂໍຂອບໃຈເຈົ້າພາບເພິ່ນເດີເນາະ. ຂໍຂອບໃຈຫຼາຍ ເພາະເຈົ້າພາບເພິ່ນມື້ນີ້. ຂະຫຍາຍເວລາກໍຕຳຈອກນຳ. ບໍ່ ບໍ່ກ້າດອກ ກໍເຮັດແນວນີ້ໃຫ້ມັນນີ້. ອັນຍັງຊິມາກ້າ ມື້ນີ້ ເອົາ ເງຍໆ ອັນລູກອະ ບັນຍາກາດ ຕັ້ງບໍ່ທັນມັນນະ ມັນ ຝົນຕົກລົງມາກະຢູ່ກັບຂ້າງໄຮ່ຂ້າງນາພີ່ນ້ອງເນາະ. ໜ້າຕາກໍ ກິນເນາະ. ດຽວໃກ້ເຕີບເດ້. ບໍ່ໄດ້ໃສ່ສູດໄອ້ສາເນາະ ຈັກເທື່ອ ໄດ້ກິນຢາ ຢາມັນ ມັນບໍ່ ເສັ້ນທາງນີ້ກໍ ເອົາຕາມ ມັນຊ້ຳ ມັນໄດ້ຊ້ຳນີ້ ໄປກັບໜ້າທາງເລີຍ. ເສັ້ນທາງນີ້ກໍເມືອສະໜາມໄຊໄປເດີ ເມືອສະໜາມໄຊທາງພຸ້ນແຫຼະ ລົງໄປທາງຕາດໄຊປະ ໄຊບັງໄລພຸ້ນເດີພີ່ນ້ອງເນາະ. ເມືອສະໜາມໄຊ ມັນຈົກບັກໃຫຍ່ໆຫັ້ນຕິ ມັນຊິຄາຫໍ່. ອັນນີ້ທັງເສຍໃຫຍ່ທີ່ເດີນທາງມາແຕ່ປາກເຊ. ເຮັດຈັ່ງໃດ? ອ້າວ ເຮັດຈັ່ງໃດ? ເອົາ ໂອ້ຍ ບໍ່ທັນໃຫຍ່ ເສຍນ້ອຍ. ເອົາ ຖືວ່າເປັນກັບພໍ່ຄ້າເນາະ. ເຮັດທຸລະກິດໜ້ອຍໜຶ່ງເພິ່ນວ່າ. ເຮັດຈັ່ງໃດ? ຍາດກັນຢູ່ນີ້ ພີ່ນ້ອງເພິ່ນ ຈະຊື້ນ້ອຍເນາະ ເພິ່ນປູກດອກໄມ້ດອກຕອກ ພີ່ນ້ອງ ເບ້ຍກ້ວຍໄມ້ ດອກໄມ້ງາມໆ.